ໝູເຂົາບໍ່ຂັງໄວ້ເນາະ. ບໍ່ ຕອນນັ້ນຄືວ່າບໍ່ເຫັນໝູ? ມັນນັ້ນ ມັນອອກຈາກຄອກເຂົາບໍ່? ໂດຍ ໝູຕອນນັ້ນຂີ້ດື້. ໂອ້ ບໍ່ໄດ້ໜັກນະ ອີ່ຫຍັງເດີ ນີ້. ເຖິງນີ້ກໍແລ້ວແລ້ວນະພີ່ນ້ອງ. ນີ້ ມັນຊິໜັກອີ່ສັງ ເພິ່ນເລີຍຄິດວ່າໜັກ. ເຈົ້າກໍເຮັດບໍ່ຢູທູບຈະ? ບໍ່. ແມ່ນວ່າຈະບໍ່ເຮັດຢູທູບ? ເອົາ ຕອນນີ້ນີ້ທີ່ເຈົ້າບໍ່ທັນມີນີ້ແມ່ນຫຍັງນີ້ ທີ່ຍັງບໍ່ທັນມີ ທີ່ຂາດເຂີນ? ມຸ້ງ ມຸ້ງ ຮົ່ມ ໂດຍ ໝອນ ໝອນ ສາດ ສາດ ຄົກ ຄົກ ໂດຍ ຄົກຕຳ ຕຳແຈ່ວນີ້ບໍ່? ໂດຍ. ໂອ້ ກະທາດ ກະທາດກິນເຂົ້າຫັ້ນບໍ່? ໂດຍ. ໂອ້ ນ້ອງເດີມນີ້ເອີ້ນສາວຊິມວ່າຈັ່ງໃດ? ເອີ້ນແມ່ຜູ້ທີສອງ. ສາວແມ່ຜູ້ທີສອງ. ໂດຍ. ມາ ເປີດພາບມາອີກພີ່ນ້ອງເອີຍ ຢູ່ບ້ານນ້ອງເດີມຄືເກົ່າເນາະ ມາອັບເດດວ່າຕຽງທອງລາວກໍຍັງບໍ່ທັນໄດ້ໄປທາງບ້ານຫວ່າງເນາະ ເພິ່ນຍັງໄປຫາເລື່ອງໃນບ້ານ ເລື່ອງສຳມະໂນຄົວນ້ອງເດີມນັ້ນແຫຼະ. ໂຕ ສະບາຍດີກ້ອງນະ. ສະບາຍດີເດີອ້າຍໂກ. ໂດຍ. ສະບາຍດີເດີຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ. ສະບາຍດີ FC ຝັ່ງໄທ ຝັ່ງລາວ ຕ່າງປະເທດ ສະບາຍດີເບິດສູ່ໝູ່ສູ່ຄົນເດີ ສະບາຍດີ. ໂດຍ. ມາ ບັດນີ້ນ້ອງຊິຫົດຜັກແລ້ວບາດນີ້ເນາະ. ໂດຍ. ມື້ອື່ນຈຶ່ງວ່າກັນ ເພາະວ່ານ້ອງວ່າຢາກໄດ້ ມີແລ້ວບໍ່ໝ່ອງປູກອັນນັ້ນຈະຫັ້ນ ຜັກກາດຈະຫັ້ນ ແຕ່ວ່າຢາກໄດ້ຜັກ ຜັກອີ່ຫຍັງໃນມື້ນະ ຜັກອີ່ຫຍັງວະ ຜັກອີ່ຫຍັງນັ້ນເນາະ ຫອມ ພາສາລາວ ເພາະວ່າບໍ່ຊື້ກໍໄດ້ ເພາະວ່າບໍ່ມີ ບໍ່ມີໝ່ອງປູກ. ຕອນນັ້ນກໍເບິດໝູອັນນັ້ນໄປເຮັດ ໝູດຸດ. ໂດຍ. ເບິດແລ້ວ ໝູໃຜຢູ່ທີ່ນີ້ ໝູຕົວນັ້ນແຫຼະດຸດ ແມ່ນບໍ່? ຮະ? ໝູຕົວເມື່ອກີ້ນີ້ບໍ່ດຸດ? ໂດຍ. ໝູໃຫຍ່ສະບັດນີ້ພີ່ນ້ອງເອີຍ. ອັນນີ້ກໍເປັນນ້ຳບາດານພີ່ນ້ອງເນາະ ຈາກເຮືອນເອື້ອຍນ້ອງເດີມພຸ້ນແຫຼະ. ໂອ້ຍ ສາຍໄຟ ບັດນີ້ແກ້ໄຂໄຟໃຫ້ກັບ ໄຟລາວກໍຂາດຈ້ອຍບັດນີ້. ໝ່ອງອາບນ້ຳອາບໃນລາວຢູ່ນີ້ແຫຼະບັດນີ້. ໂອ້ຍ ຂີ້ຫູດ ໄປ ອົດບາດນີ້. ໂທ້ ເຮືອນໃໝ່ ບ້ານໃໝ່ ຜັກບົວ ຜັກອີ່ຄູ ຕົວໃດໝູດຸດ ຫັ້ນບໍ່? ແມ່ນບໍ່ຫັ້ນ? ນີ້ ນີ້ບໍ່? ເບິດເລີຍມັນນີ້ ຢູ່ຫັ້ນກໍເຕັມ ຢູ່ນີ້ກໍໄປຢຽບເບິດ. ໝູເຂົາບໍ່ຂັງໄວ້ເນາະ. ບໍ່ ຕອນນັ້ນຄືວ່າບໍ່ເຫັນໝູ? ມັນນັ້ນ ມັນອອກຈາກຄອກເຂົາບໍ່? ໂດຍ ໝູຕອນນັ້ນຂີ້ດື້ ເຂົາກໍບໍ່ຢູ່ມັນແຫຼະ. ໝູຂີ້ດື້ຊ້ຳບາດນີ້. ລົດຕອກໆເຂົາຜ່ານໄດ້ບໍ່ເນາະທາງນີ້ນີ້? ຮະ? ລົດຕອກໆເຂົ້າມາໄດ້ບໍ່ທາງນີ້? ໄດ້. ໄດ້ບໍ່? ມັນບໍ່ກີດເຂົາບໍ່? ບໍ່. ໂອ້ຍ ມັນບໍ່ກີດ ມື້ອື່ນຂ້ອຍຊື້ທໍ່ມາຕໍ່ຢູ່ນີ້ເລີຍໄດ້ບໍ່? ໄດ້. ຊື້ມາຕໍ່ຢູ່ນີ້ເລີຍ ແລ້ວກໍແລ້ວ ລ້າງຖ້ວຍຢູ່ນີ້ນີ້ ມັນຈຶ່ງສະບາຍ ມັນຈຶ່ງບໍ່ຍາກຈ້ະ. ຫຼືວ່າຊິເອົາຢູ່ຫັ້ນບໍ່? ຫຼືວ່າຢາກໄດ້ຢູ່ເທິງຫັ້ນບໍ່? ຢູ່ໃສ ຢູ່ໃສກໍໄດ້. ເບິ່ງກ່ອນ ແລ້ວຈຶ່ງຄິດມື້ອື່ນ. ເອົາຫົດປຽກໆໂລດ ສົງສານ. ມີຝົນຕົກ. ຝົນຕົກບໍ່ມື້ນີ້? ບໍ່ໄດ້ຕົກຕິມື້ນີ້? ຕອນແລງກໍ ບໍ່ຕົກດອກພຸ້ນ ບໍ່ຊົງຕົກ. ດຸດອອກເບິດ ຜັກບົວ ຜັກບົວໄປເບິດນີ້ ນີ້ເນາະ. ແຕ່ຊິລົກກິນເລີຍ. ນີ້ບໍ່? ໂດຍ. ມີແຕ່ຫຼົກອອກເບິດເລີຍບັດນີ້. ໂອ້ຍ ຊິຫຼົກກິນເລີຍ. ບໍ່ເກີດອີກບໍ່ເຈົ້າວ່າ? ຮະ? ບໍ່ເກີດອີກບໍ່? ເກີດຢູ່ຕິ ຖ້າວ່າປູກຄືນ. ເກີດ ແຕ່ວ່າບໍ່ມີຫົວ. ເຮັດກະເມື່ອຍຊື່. ມີຫົວດຸແລ້ວເນາະ. ມັນບໍ່ຕາຍຕິ ຖ້າເໜັບຄືນຕົວນີ້ນີ້? ບໍ່ຕາຍ ແຕ່ວ່າເຮົາປູກອີກຈັກໜ້ອຍ ໝູ່ໄປດຸດອີກຄືເກົ່າ. ຫຼົກເອົາເລີຍຊະເນາະ. ໂດຍ ຫຼົກກິນເລີຍ. ເອີ ເຮັດອີກ ເລີຍຈະຊິ ຖ້າຄັນເຈົ້າຈະຫຼົກຫັ້ນ ຄັນຈະຫຼົກຫັ້ນ ມີແຕ່ຊື້ອັນນັ້ນມາໃໝ່ ກໍຄືເກົ່າອີກ. ໂດຍ. ໂອ້ ບໍ່ ເຮົາຂຶ້ນເທິງແມ່ນແຫຼະ ນີ້ ເອົາຂຶ້ນທາງນັ້ນຫັ້ນ ມາບໍ່? ເອົາຂຶ້ນເທິງຫັ້ນ ເອົາຂຶ້ນເທິງຫີນຫັ້ນ. ຢ່າລະ ສ່ຳນີ້ກໍກິນໄດ້. ບໍ່ ຖ້າວ່າເຮົາຊື້ເບ້ຍຜັກມາໃໝ່ຫັ້ນນະ ສົມມຸດພວກນ້ອງຫຼົກຕົວນີ້ ນ້ອງຫຼົກຕົວນີ້ ເຮົາເອົາຕົວນີ້ຂຶ້ນໄປຫັ້ນ ຫຼືເອົາຂຶ້ນເລີຍບໍ່ມື້ນີ້? ເອົາຂຶ້ນກໍໄດ້ ເປັນ ຢ້ານບໍ່ເປັນ. ໄດ້ ຊິເປັນຫຍັງ. ມາ ຕັ້ງກ້ອງກ່ອນບຶດໜຶ່ງ. ອຶບ ໄປ ຂຶ້ນມັນ. ເອົາວິທີເອົາຂຶ້ນແລ້ວ ຂຶ້ນເທິງມັນ ໝູ່ບໍ່ໃຫ້ມັນ ມັນຊິດຸດຢູ່ຕະລຸ່ມນີ້ ຕະລຸ່ມແນ່ນອນ ຄັນແນວໝູ່ໄດ້ອອກ. ຂຶ້ນໄປຈັ່ງຊັ້ນລະ. ໂອ້ ບໍ່ໄດ້ໜັກໜາອີ່ຫຍັງເດີ ນີ້. ເທິງນີ້ກໍແລ້ວແລ້ວນະພີ່ນ້ອງ. ນີ້ ມັນຊິໜັກອີ່ສັງ ເພິ່ນເລີຍຄິດວ່າໜັກ. ນີ້ ມັນບໍ່ດຸດແລ້ວບາດນີ້ ຊິດຸດຈັກເທື່ອ. ຕົ້ນກ້ວຍ ອັນນີ້ກໍຕົ້ນກ້ວຍ ອັນນີ້ກ້ວຍປ່າ. ເຮັດປ່າ ເອີ 100 ບາດນີ້ພີ່ນ້ອງເອີຍ ບໍ່ມີດຸດບາດນີ້ ຊິດຸດຢູ່ຕົວລຸ່ມ ຕົວລຸ່ມຫັ້ນແນ່ນອນແຫຼະນ້ອງເອີຍ ຕົວລຸ່ມນີ້ ຂ້ອຍກໍມີຢູ່ວິທີບໍ່ໃຫ້ມັນດຸດ. ນີ້ຫີນ ເດ້ໄມ້ຫັ້ນ ກັ້ນແລ້ວແຫຼະ. ໂອ້ຍ ຈັກຊິໄປທາງໃດດີບາດນີ້ ຈັກຊິມານີ້ ມາເຮັດທາງນີ້ ໝູກະ ໝູຂີ້ດື້ອີກບາດນີ້. ແລ້ວບໍ່? ສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ຍິນດີຕ້ອນຮັບຊ່ອງໂກ້ຊົນນະບົດ ສປປ ລາວ ບ່າວໂກ້ຊົນນະບົດລາວ ຊົນນະບົດ ສປປ ລາວເນາະ ເນາະ ວ່າເດ້ ວ່າ ເດ້ ຕ່າງປະເທດເນາະ ຢອກໆ ແລ້ວລະວະ ຖ່າຍແລ້ວ ຊິໄດ້ໄປບໍ່ບ້ານມາງເຈົ້າ? ຈັ່ງວ່າກໍຊິອັບເດດນ້ອງເດີມ ແມ່ນບໍ່? FC ເພິ່ນວ່າຄິດຮອດ ຢາກເບິ່ງຫຼັງສຳເລັດເຮືອນຊານ ຊີວິດນ້ອງເດີມເປັນຈັ່ງໃດ. ເດ້ ເປັນຈັ່ງໃດຊີວິດຫຼັງຈາກໝູດຸດ ໝູດຸດ ດຸດສະຫວັນ ຍັງ ຕໍ່ເລີຍນະ ຍັງ ໝູດຸດຊິ ໝູດຸດອັນນີ້ເນາະ ຫົດອີກ ຫົດອີກ ໄຕ່ຕົ້ນລາວ ພີ່ນ້ອງເອີຍ ລາວປູກເຈີ ໝູຂີ້ດື້ ມາດຸດນີ້ ນີ້ ດຸດເບິດເລີຍ ເຈີຕິ ນ້ອງເດີມກໍຢາກຮ້າຍແລ້ວເວີຍ ໝູມາດຸດ ດຸດຜັກຫຍ້າລາວ ຄັນວ່າຊື້ເບ້ຍຜັກອີກແຮງແລ້ວ ພີ່ນ້ອງເອີຍ ຍັງ ລາວຍັງຊິຫົດຕົວເທິງເນາະ ພີ່ນ້ອງເນາະ ເພື່ອໃຫ້ສຳເລັດເສັດສິ້ນ ກະໂຕນີ້ກໍຢາກເຮັດໃຫ້ລາວຢູ່ ຢາກຊ່ອຍລາວ ມີຢູ່ໄມ້ແປ້ນພຸ້ນ ເອົາໂຕນັ້ນມາຕອກ ມາຕອກ ຕອກໃສ່ນີ້ແຫຼະ ເຮັດເສົາໃສ່ນີ້ ນີ້ ນີ້ ຕອກຈັກແປ້ນໜຶ່ງສອງແປ້ນ ງາມເດ້ ຮົ້ວແບບນັ້ນ ມາແລ້ວກະບໍ່ໃຫ້ໝູເຂົ້າ ມີຢູ່ທີ່ມື້ອື່ນແຫຼະ ຈຶ່ງວ່າກັນ. ອົດພັກແຫຼະ. ຕ້ອງໄດ້ຂຶ້ນເທິງນະບາດນີ້ເຈົ້າ ບໍ່ໃຫ້ໝູດຸດ ເພາະວ່າຊິຂຶ້ນໄປດຸດອີກໝູນີ້ກໍໄດ້ ໝູດຸດອີກກໍມີແຕ່ວ່າບອກເຈົ້າຂອງແລ້ວໃດ ຍອມວ່າຊັ້ນ. ຖ່າຍ ບໍ່ໃຫ້ຖ່າຍທາງນີ້ເດ້. ຫົດບາດນີ້. ເອົ້າ ຕົ້ນໝາກຫຸ່ງ ຕົ້ນໝາກຫຸ່ງເຈົ້າວະນີ້? ໂດຍ. ມີແຕ່ຕົ້ນກ້ວຍທະນີນີ້ ນີ້ຫົດເລີຍຕິ ຕະຫຼຸມນີ້ ບໍ່ຫົດບໍ່? ຫົດແລ້ວ. ບໍ່ປຽກຊັ້ນ ອັນຍັງບໍ່ທັນໄດ້ປຽກຊ້ຳ. ຫົດອີກ ຫົດປຽກໆລະ. ນ້ອງດຶງບໍ່ສະບາຍ ໄປນັ່ງຕຽງ. ບໍ່ສະບາຍບໍ່? ນ້ອງເດີມລາວບໍ່ສະບາຍພີ່ນ້ອງເອີຍເນາະ. ບໍ່ສະບາຍອີກແລ້ວ ເປັນຈັ່ງໃດຄືວ່າບໍ່ສະບາຍ? ອຶດແນວນັ່ງເນາະມຶງເນາະ. ອຶດແນວນັ່ງອີ່ຫຼີ. ເອີຍ ນ້ອງເດີມລາວຢາກມານັ່ງເດ້ ລາວຢາກພັກຜ່ອນ. ແຮງງາມເດ້ຊ່ວງນີ້ ນີ້ ເດັ່ນໃຊ່ແຫຼະ. ເອີນະ ເອີ້ນເດັ່ນມຶງ. ນ້ອງຊາຍໄປກັບ ໂອ້ ນ້າບ່າວ ນ້າບ່າວຕຽງທອງຫັ້ນ. ໂດຍ ກັບນ້າບ່າວນ້ອງ. ເຈົ້າກໍເຮັດບໍ່ຢູທູບຈະ? ບໍ່. ແມ່ນວ່າຈະບໍ່ເຮັດຢູທູບ? ບໍ່. ເອົ້າ ມີໂທລະສັບ ຖ່າຍໄປໃສກໍຖ່າຍ ເຮັດຫຍັງກໍຖ່າຍເລີຍ. ເອີ ນີ້ບໍ່ມີໂທລະສັບເນາະ. ໂດຍ. ຍາກ ຍາກພີ່ນ້ອງເອີຍ. ມີແຕ່ນ້ອງເດັ່ນ ມີແຕ່ນ້ອງເດັ່ນແລ້ວເນາະ. ໂດຍ. ເອີ ນ້ອງເດັ່ນລາວມີໂທລະສັບຢູ່ເດ້. ເອີ ນ້ອງເດັ່ນລາວຖ່າຍຢູ່ບໍ່? ຖ່າຍ. ລາວຖ່າຍ. ໂດຍ ມີແຕ່ເທື່ອດຽວ. ຖ່າຍໃຜ ຖ່າຍໃຜເດ້? ຖ່າຍນ້ອງເດີມ. ແມ່ນບໍ່? ໂດຍ. ລາວເອົາລົງແລ້ວບໍ່ ຫຼືຍັງ? ຍັງ ຍັງ. ສົມສາ ລາວຊິໄດ້ຖ່າຍຄລິບໜຶ່ງກໍຈັກເທື່ອລະຖ່າຍ ຖ່າຍອີກແລ້ວກໍຫົວ ບັດນ້ອງເດີມເວົ້າບໍ່ຖືກພາສາລາວແລ້ວຫົວ ແລ້ວກໍຫົວອີກ. ໂດຍ. ເພື່ອຊິແລ້ວເນາະ. ໂດຍ. ເຮົາບໍ່ໃຫ້ຫົວຕີ ໃຫ້ຈິງຈັງວ່າຊັ້ນ. ດຽວເວົ້າກະ ລາວຖາມຢູ່ບໍ່? ລາວຖາມມາເລີຍ ເຈົ້າເວົ້າເອງ. ລາວຖາມ. ເອີ ລາວຖາມບັດນີ້ ເຈົ້າກໍຫົວແລ້ວບັດນີ້. ນ້ອງເດີມບໍ່ໄດ້ຫົວ ມີແຕ່ນ້ອງຫົວ. ເປັນແຕ່ນ້ອງເດັ່ນຫົວ. ໂດຍ ບັດນ້ອງເດີມເວົ້າພາສາລາວບໍ່ຖືກ ລາວຫົວ. ລາວຫົວອີກ. ເອີຍ ບອກລາວຈິງຈັງເດີ ບອກລາວມາເມັ້ນແດ່ເດີ ຢູ່ໃນຊ່ອງຂ້ອຍເດີ. ໂດຍ. ລາວມາເມັ້ນແດ່ ໃຫ້ ແຕ່ວ່າໃຫ້ເດີມເມັ້ນແດ່ໃນຊ່ອງຂ້ອຍຫັ້ນ ເພາະວ່າ FC ຢາກເຫັນຊ່ອງເພິ່ນຫັ້ນນະ ເຂົາຢາກຕິດຕາມເລີຍ ແຕ່ວ່າເພິ່ນຍັງບໍ່ທັນໄດ້ລົງຄລິບດອກພີ່ນ້ອງເອີຍເນາະ. ເພິ່ນຍັງຖ່າຍຢູ່ ຖ່າຍກໍໄດ້ແລ້ວບໍ່ຄລິບໜຶ່ງ ຫຼືວ່າຍັງ? ບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ໂດຍ. ເອີ ກໍຍັງບໍ່ທັນຮູ້ພີ່ນ້ອງເອີຍເນາະ ເພາະວ່າທີມງານເຮົາກໍຍັງບໍ່ທັນໄດ້ມາເນາະ ເພິ່ນຍັງໄປເຮືອນໃນບ້ານ ເພາະວ່າເພິ່ນຍັງແບບວ່າໄປເວົ້າເລື່ອງອັນນີ້ນີ້ແຫຼະ ເຮັດໃບສຳມະໂນຄົວນີ້ແຫຼະ ປະຈຳການີ້ແຫຼະພີ່ນ້ອງເນາະ ເພື່ອໄປຍື່ນໃຫ້ພະນັກງານໄຟຟ້າເນາະ ເພິ່ນກໍຢາກໄດ້ໃບສຳມະໂນຄົວເດ້ ໄປຍື່ນເພື່ອເອົາໄຟຟ້າລົງເນາະ. ໂດຍ. ຖ້າແລ້ວນັ້ນກໍຈຶ່ງຮຽບຮ້ອຍພີ່ນ້ອງ ກໍຄືວ່າຈົບເນາະ. ມາ ນ້ອງເອີຍ ມາມື້ນີ້ກໍມາຢູ່ທາງບ້ານນ້ອງເດີມເນາະ ພໍ່ແມ່ພີ່ນ້ອງເນາະ ແຕ່ວ່າເຮືອນຂອງສາວຊິມນັ້ນເອງເນາະ ຫຼືວ່າແມ່ຜູ້ທີສອງຂອງນ້ອງເດີມເນາະ ພີ່ນ້ອງເນາະ ເພາະວ່ານ້ອງເດີມລາວເອີ້ນວ່າ ສ່ຳແມ່ຜູ້ທີສອງຂອງລາວເລີຍເນາະ ພີ່ນ້ອງເນາະ. ຍາມເຈັບຍາມເປັນກໍຄືສາວຊິມນີ້ແຫຼະ ໄປຫານ້ອງເດີມກ່ອນ ພີ່ນ້ອງເນາະ ເນາະ ພີ່ນ້ອງເນາະ. ມາເບິ່ງອ້ອມໆເຮືອນລາວກ່ອນ ພີ່ນ້ອງເນາະ ອ້ອມໆເຮືອນຂອງສາວຊິມເນາະ ພີ່ນ້ອງເນາະ. ນີ້ ອັນນີ້ກໍເປັນຜ້າກະຕີທີ່ວ່າທາງຜູ້ໃຫຍ່ໃຈບຸນເນາະ ເຮົາກໍບໍ່ຮູ້ວ່າທາງໃດເນາະ ເປັນປະເທດໄທບໍ່ ຫຼືວ່າຕ່າງປະເທດ ເຮົາກໍຍັງ ປະເທດໄທບໍ່ ຫຼືວ່າປະເທດອື່ນຫັ້ນນະ ເຮົາກໍຍັງບໍ່ຮູ້ວ່າຜູ້ໃດຊ່ວຍເຫຼືອເນາະ. ກໍຄືເພິ່ນໃນຕອນນີ້ ຕາມທີ່ບ່າວໂກເຫັນເນາະ ຕາມທີ່ຮູ້ນະ ງ່າຍໆ ພີ່ນ້ອງເອີຍ ກໍຄືເພິ່ນຫຼັງຄານີ້ເນາະ ຍາມຝົນກໍຍັງຮົ່ວ ພີ່ນ້ອງເອີຍ ຍັງຮົ່ວຢູ່ເນາະ ຍາມຝົນ ເພາະວ່າຫຼັງຄາລາວແບບວ່າຄືງ່າຍໆ ກໍສັງກະສີລາວໄປເບິດແລ້ວ ພີ່ນ້ອງເອີຍ ເປື່ອຍໝົດເລີຍສັງກະສີເນາະ. ນີ້ມາເບິ່ງຫ້ອງນ້ຳ ພີ່ນ້ອງເນາະ ມາເບິ່ງໃກ້ໆ ເລີຍ ພີ່ນ້ອງເນາະ. ນີ້ເບິ່ງເດີ ພຸ້ນນະ ອັນນີ້ບໍ່ແມ່ນດິນເດ້ ວ່າມີຄົນຢູ່ໃນ ບໍ່ມີຕິ. ມາ ມາ ບໍ່ໄດ້ເລື່ອງເລີຍທາງໃນ ໂຫດເກີນ. ເບິ່ງໂທລະສັບເຮົາແບັດ ວ້າ ແບັດຍັງເຫຼືອ 3% ບັດນີ້ພີ່ນ້ອງເອີຍ ຫຍັງກໍບໍ່ເຫັນດອກ. ບັດນີ້ນີ້ຈັກເປີເຊັນນີ້ ມີ 14% ເຫັນຮຸ່ງຢູ່ບໍ່ພີ່? ໂອ້ ວ້າຍ ມີຂອງແທ້ຢູ່ໃນຫັ້ນ ນ້ຳ ເອົາໃສ່ນ້ຳເລີຍ ບໍ່ມີ ບໍ່ມີບໍ່? ໂດຍ. ລາວບໍ່ໄດ້ເອົານ້ຳປະປາບໍ່? ບໍ່ມີ ເພິ່ນຊື້ທໍ່. ບໍ່ມີທໍ່. ໂດຍ. ປົກກະຕິຢູ່ໃສລະໃສ່ນ້ຳ? ຢູ່ຫັ້ນ. ໂອ້ ນ້ຳອັນນັ້ນບໍ່? ອໍ ນີ້ກໍອ້ອມໆ ປະມານນີ້ແຫຼະພີ່ນ້ອງເອີຍ ກໍຄືຫ້ອງນ້ຳ ແລ້ວກໍບໍ່ເປັນຕາເລີຍ ງ່າຍໆ ເນາະ. ມາ ດຽວເຮົາຂຶ້ນເທິງກັນພີ່ນ້ອງເນາະ ດຽວເຮົາຂຶ້ນໄປທັກທາຍສາວຊິມ ແລ້ວກໍຜົວເພິ່ນເນາະ ວ່າເປັນຈັ່ງໃດ ການເປັນຢູ່ພໍພຽງບໍ່ເນາະ ການໃຊ້ການຢູ່ແບບເປັນຈັ່ງໃດເນາະ. ໄປ ເຈີກັນທັກທາຍກັນເລີຍພີ່ນ້ອງ. ບໍ່ໄດ້ໄປສັກ ບໍ່ ມາຢູ່ໃກ້ໆ ກັນນີ້ກໍໄດ້ ມາ ຄືວ່າເບິ່ງໄຟບໍ່? ສະບາຍດີເດີ ສະບາຍດີ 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 FC ທັງຫຼາຍ. ເດີ ເດີ ລູກຫຼ້າວະນີ້ ໂດຍ ຈັກປີແລ້ວນະ? ບໍ່ຮອດປີ ບໍ່ທັນຮອດບໍ່? 8 ເດືອນ 8 ເດືອນ. ນ້ອງເອີຍ ເກືອບໍ່ໄດ້ຊັ້ນ ເກືອນະ ເວົ້າຕຽງວ່າ ສະຫາຍໄປຖົງເດ້ ຈັ່ງຊີ້ນະ ປະມານໂລໜຶ່ງນັ້ນແຫຼະເນາະ. ລາວໃຫ້ຫຍັງແດ່ບໍ່ຕຽງ? ຊົງເສື້ອ ຕົກ ຂະໜົມ ຢາ ນົມເດັກນ້ອຍ. ເຈົ້າບໍ່ຮູ້ຈັກບໍ່ ຕົວນັ້ນແມ່ນຫຍັງ? ຕຽງ ໃຊ່ແຫຼະ ໜຶ່ງ ໂອ້ ຍັງໜຶ່ງ. ໂດຍ. ອໍ ເອີ້ນວ່າຮອດດອກເນາະ ພີ່ນ້ອງເນາະ ຫຼືວ່າລູກຊີ້ນ. ໄປເບິ່ງມາຫັ້ນ ກີ້ໄປ ລາວບໍ່ເຄີຍກິນຫວາ? ເຈົ້າບໍ່ເຄີຍກິນ? ໂດຍ ບໍ່ເຄີຍກິນ ບໍ່ເຄີຍເຫັນພ້ອມ. ກໍເລີຍເຄີຍກິນ. ເດັກຄົນນີ້ຈະບໍ່ເຄີຍກັນບໍ່? ບໍ່ເຄີຍກິນເລີຍ ບໍ່ເຄີຍອັນນີ້ເລີຍ. ລາວ ຫຍັງຫັ້ນ ລາວບໍ່ເຄີຍກິນພີ່ນ້ອງເອີຍ ລູກຊີ້ນເນາະ ບໍ່ຕິເລີຍພີ່ນ້ອງເອີຍ ທາງນີ້ ເຮົາບໍ່ຈັກຊິວ່າກັນ ລາວແນວບໍ່ເຄີຍເດ້ ບໍ່ເຄີຍເຫັນຊ້ຳນະ ງ່າຍໆ ເນາະ. ບາດນີ້ ເປັນຫຍັງ ຮະ ວ່າມີແຕ່ຜັກເຄີຍກິນ ມີແຕ່ຜັກ. ອໍ ມີແຕ່ຜັກແຕ່ຫຍ້າແຫຼະເນາະ ຮູ້ຈັກນະນີ້ເນາະ ທຳມະຊາດພີ່ນ້ອງເອີຍເນາະ. ບ່ອນນອນບ່ອນຢູ່ເດ້ ເປັນຈັ່ງໃດຊ່ວງນີ້? ຝົນຕົກຢູ່ບໍ່ທາງນັ້ນ? ຕົກ ຕົກ. ມາບໍ່ທາງຂ້ອຍນີ້? ມາບໍ່? ມາ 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 ມາ. ລາວໄປບໍ່ທັນໄດ້ໄປຈັກນີ້ ຍັງ ບໍ່ທັນຄ້ານບໍ່? ຍັງ ລາວກຳລັງຊິຄ້ານຫາກບໍ່ເປັນ. ຈັກເດືອນແລ້ວນະ? 8 ເດືອນ 8 ເດືອນ. ຈັກຄົນລະ ຂ້ອຍລືມລະລູກ ສີ່ບໍ່ ຫຼືສາມ? ຜູ້ທີສາມບໍ່ນີ້? ໂດຍ. ຊື່ຈັ່ງໃດຜູ້ຊາຍບັດນີ້? ລາວາ. ຜູ້ຊາຍ. ຊາຍ. ຜູ້ຍິງບໍ່ມີເລີຍ ມີແຕ່ເຈົ້າ. ລາວກຳລັງຄານພີ່ນ້ອງເນາະ ຄານບໍ່ທັນເປັນດອກນີ້ ກຳລັງແອບເນາະ ງ່າຍໆ ກຳລັງ 8 ເດືອນນີ້. ມາມື້ນີ້ພີ່ນ້ອງເດີ ມາອັບເດດຂ່າວສານເຮືອນຊານຂອງສາວຊິມເນາະ ຫຼືວ່າແມ່ຜູ້ທີສອງຂອງນ້ອງເດີມພີ່ນ້ອງເນາະ ຕາມທີ່ນ້ອງເດີມລາວວ່າ ເພາະວ່າແຕ່ກ່ອນເຮົາກະມາສຳພາດ ມາຖ່າຍທຳຄືກັນພີ່ນ້ອງ ມາເບິ່ງເນາະ ກະງ່າຍໆຄື ໂດຍ ໄປແລ້ວບັດນີ້. ຍາມຝົນພະຢູ່ບໍ່ຊ່ວງນີ້? ພະ. ຍາມຝົນບໍ່ໄດ້ນອນ ນອນກໍບໍ່ໄດ້ ປຽກເບິດ. ປຽກເບິດເລີຍ. ກໍຄືປອດປະທັງອັນນີ້ຈັ່ງຊັ້ນເລີຍ ເກືອບເປັນໜ່ວຍຈັ່ງຊັ້ນເລີຍ. ບັກເຂົ້າຍັງເຫຼືອສ່ຳນັ້ນ ບັກເຂົ້າ. ໂດຍ. ເຂົ້າລາວຍັງເຫຼືອສ່ຳນັ້ນພີ່ນ້ອງເອີຍເນາະ ເພາະວ່າລາວບໍ່ພໍກິນຄືກັນພີ່ນ້ອງເນາະ ກໍຢາກວ່າສ່ຳໆນ້ອງເດີມນັ້ນແຫຼະ. ສາດກັນດຽວນຳບໍ່ ສາດນີ້? ໂດຍ. ປາໂທ້ ກໍເຫຼືອທາງນັ້ນກໍລູກລາວນອນພີ່ນ້ອງເອີຍ. ເບິ່ງບ່ອນນອນລາວພີ່ນ້ອງ ນີ້ ບ່ອນນອນບ່ອນຢູ່ ກໍຄືທາງເບື້ອງນັ້ນ ຜູ້ເຈົ້ານອນກັບຜົວ. ໂດຍ. ເບື້ອງນີ້ລູກນອນ. ໂດຍ. ໂອ້ ໂທ້ ຄືປະມານນີ້ພີ່ນ້ອງເນາະ ມາເບິ່ງເຮືອນຊານເນາະ ມາເບິ່ງເຮືອນຊານບ້ານຢູ່ລາວຫັ້ນແຫຼະເນາະ ອັບເດດໃຫ້ຜູ້ໃຫຍ່ໃຈບຸນເພິ່ນໄດ້ເບິ່ງເນາະ ເພື່ອມີນ້ຳຈິດນ້ຳໃຈເລັກໆນ້ອຍໆບໍ່. ເອົາ ຕອນນີ້ນີ້ທີ່ເຈົ້າບໍ່ທັນມີນີ້ແມ່ນຫຍັງນີ້ ທີ່ຍັງບໍ່ທັນມີ ທີ່ຂາດເຂີນ? ກໍຄືມາໃຫ້ເພິ່ນ ກາງ ເອີ ບໍ່ແມ່ນ ເລີຍ ມຸ້ງ ມຸ້ງ ຫົ່ມ. ໂດຍ. ໝອນ ໝອນ ສາດ ສາດ ຄົກ ຄົກ. ໂດຍ. ຄົກຕຳ ຕຳແຈ່ວນີ້ບໍ່? ໂດຍ. ໂອ້ ກະທາດ ກະທາດກິນເຂົ້າຫັ້ນບໍ່? ໂດຍ. ໂອ້ ປະມານສີ່ຫ້າຢ່າງພີ່ນ້ອງເອີຍ. ໜຶ່ງກໍຄືມຸ້ງ ສອງຄືຜ້າຫົ່ມ ສາມກໍຄືໝອນ ສີ່ກໍຄືສາດ ຫ້າກໍຄືຄົກບໍ່? ໂດຍ. ແລ້ວຫຍັງອີກ ເບິດແລ້ວບໍ່ສ່ຳນັ້ນ? ກະໂຕກ ກະໂຕກ. ໂດຍ. ກໍຄືຜ້າເຂົ້າເນາະພີ່ນ້ອງເນາະ ເພິ່ນຍັງບໍ່ທັນໄດ້ມີເນາະ ເພິ່ນຢາກໄດ້ ເພື່ອໃຊ້ໃນຊີວິດປະຈຳວັນພີ່ນ້ອງເອີຍເນາະ. ທາງຜູ້ໃຫຍ່ເພິ່ນໃຫ້ບອກກູມາຖາມແດ່ ເພາະວ່າງ່າຍໆຄືຢາກຮູ້ຫັ້ນແຫຼະ ງ່າຍໆຄືສາວຊິມນີ້ເປັນພີ່ນ້ອງທາງນ້ອງເດີມເນາະ ທາງຜົວ ວ່າຈະວ່າແມ່ນພີ່ນ້ອງທາງຜົວເນາະ ພີ່ນ້ອງເນາະ. ກໍຄືຍາມນ້ອງເດີມລາວເຈັບລາວເປັນ ຫຼືວ່າບໍ່ສະບາຍ ກໍຄືລາວໄປຫາກ່ອນເນາະ ຄືຕາມທີ່ນ້ອງເດີມເວົ້າໃນມື້ນັ້ນແຫຼະພີ່ນ້ອງເອີຍເນາະ. ກໍຄືເປັນແມ່ຜູ້ທີສອງຂອງນ້ອງເດີມເນາະ ພີ່ນ້ອງເນາະ. ສາວຊິມນີ້ເນາະ ກະມີຜູ້ໃຫຍ່ໃຈດີເພິ່ນແຫຼະ ຢາກໃຫ້ບ່າວພູມມາຖ່າຍມາເບິ່ງວ່າເພິ່ນຍັງຂາດເຂີນຫຍັງແດ່ຫັ້ນນະ ຢາກໃຫ້ບ່າວໂກມາຖ່າຍ ກໍຄືຕາມທີ່ເພິ່ນເວົ້າພີ່ນ້ອງເອີຍ. ມີສີ່ຫ້າຢ່າງນັ້ນແຫຼະພີ່ນ້ອງເນາະ. ບັດນ້ຳເດ້ ໃສ່ນ້ຳ ນ້ຳກິນ ນ້ຳ ໃສ່ນ້ຳຍາບໍ່ມີ ນ້ຳຢູ່ພຸ້ນ ພຸ້ນບໍ່? ໂດຍ. ໄປຕັກເອົາຢູ່ຫັ້ນຫັ້ນ. ໂດຍ. ກະຕິກນ້ຳນີ້ມີ ບໍ່ມີ ບໍ່ມີ ມີແຕ່ຕຸກດຽວ. ກະຕິກນ້ຳກໍຄືກະຄຸນັ້ນແຫຼະພີ່ນ້ອງເອີຍ ກະຄຸ ກະຄັງໄງ ເປັນຖັງໃຫຍ່ຫັ້ນ ກໍໄດ້ລາວຕັກນ້ຳຊະ ມາປະຢູ່ນີ້. ບັດຍາມຝົນຕົກໄດ້ຮົ່ວຢູ່ບໍ່ຫຼັງຄານີ້? ຮົ່ວ ຮົ່ວເລີຍ ບໍ່ໄດ້ນອນເລີຍ ມີແຕ່ນັ່ງ ຫຼັງຄານັ່ງໝົດຄືນ. ຫຼັງຄາກໍຮົ່ວພີ່ນ້ອງເອີຍເນາະ. ຫຼັງຄາລາວກໍຮົ່ວ. ຈັກຊິເຮັດຄືກັນພີ່ນ້ອງ ຖ້າເບິ່ງເນາະ ທາງຜູ້ໃຫຍ່ເພິ່ນຊິວ່າຈັ່ງໃດ. ຍາມລົມສັງກໍໝົດ ມັນພະໝົດຕົງນີ້. ຍາມລົມຍາມຝົນກະພ ະເບິດພີ່ນ້ອງເອີຍ ລາວນອນບໍ່ຫຼັບງ່າຍໆເນາະ ຢູ່ບໍ່ໄດ້ນັ້ນແຫຼະ ປະເບິດ. ແລ່ນໄປຢູ່ນຳແຕ່ຫຼານເຂົາບ້ານ. ຢູ່ນີ້ບໍ່? ໂດຍ. ບັດນີ້ບ່າວລີລາວຊ່ວຍຫຍັງແດ່ຊ່ວງນັ້ນ? ເຮົາກໍ ຜ້າກະຈາດ. ຜ້າກະຈາດຕົວແອ້ມນີ້ບໍ່? ໂດຍ. ແລ້ວກໍເຂົ້າສານ. ເຂົ້າສານ. ໂດຍ. ປະມານ 400,000. ເງິນຫັ້ນເບິດແລ້ວບໍ່? ເບິດ ຊື້ແນວກິນແນວຢາກຄືກັນ. ຊື້ແນວກິນແນວຢາກເນາະ. ດຽວເອີ້ນນ້ອງເດີມມາກ່ອນພີ່ນ້ອງເອີຍ ເພາະວ່າມາທັກທາຍກັບນ້ອງເດີມ ແລ້ວກໍສາວຊິມ ສາວຊິມພີ່ນ້ອງເອີຍ. ມາ ເຂົ້າກ້ອງບັດນີ້ ນ້ອງເດີມເຮົາ ມາແລ້ວ. ເຮັດຂອງກິນ ຫິວເຂົ້າແຮງ. ຫິວເຂົ້າ. ໂດຍ. ອໍ ແມ່ນຫຍັງນີ້? ຢ່າງ ສະບາຍດີເດີ. ໂອ້ຍ ສະບາຍດີ ສະບາຍດີຜູ້ໃຫຍ່ເພິ່ນ. ສະບາຍດີເດີ ຜູ້ໃຫຍ່ໃຈບຸນທຸກທ່ານ ພີ່ນ້ອງເບິດສູ່ໝູ່ສູ່ຄົນ ສະບາຍດີ FC. ບ່າວຕຽງລາວເມືອແລ້ວບໍ່? ເມືອແລ້ວ. ອໍ ລາວເມືອແລ້ວ. ທີມງານເຮົາເມືອເບິດເນາະ ຍັງແຕ່ບ່າວໂກ້ບັດນີ້ພີ່ນ້ອງເອີຍ. ມື້ວານກະເມືອຄ່ຳ ອັນນີ້ກະເມືອຄ່ຳເນາະ. ກະມາຖາມນີ້ແຫຼະ ບັດນີ້ຄືທາງຜູ້ໃຫຍ່ເພິ່ນກະຢາກຖາມທາງບ່າວໂກ້ນີ້ແຫຼະພີ່ນ້ອງເອີຍເນາະ ວ່ານ້ອງເດີມນັ້ນກັບສາວຊິມ ວ່າແຫຼະ ນ້ອງເດີມນີ້ເອີ້ນສາວຊິມວ່າຈັ່ງໃດ? ເອີ້ນແມ່ຜູ້ທີສອງ. ສະແມ່ຜູ້ທີສອງ. ໂດຍ. ຄືເປັນຈັ່ງໃດ ຄືວ່າເອີ້ນສະແມ່ຜູ້ທີສອງ? ລອງເວົ້າໃຫ້ FC ຟັງ. ເພາະວ່າຮັກແພງກັນ. ຮັກແພງກັນ. ໂດຍ. ມີໜ້ອຍກໍກິນໜ້ອຍ ມີຫຼາຍກໍກິນຫຼາຍ. ຄັນຂອງເອື້ອຍຊິມບໍ່ມີ ໄປກິນຂອງນ້ອງເດີມ ຄັນບໍ່ມີຂອງນ້ອງເດີມ ໄປກິນຂອງເອື້ອຍຊິມ. ແບບເຂົ້າແບບນ້ຳນີ້ບໍ່? ໂດຍ. ຮັກແພງກັນ. ບັດຍາມ ຄືຕາມທີ່ຄລິບທີ່ແລ້ວເນາະພີ່ນ້ອງນະ ເຮົາໄດ້ຍິນວ່າ ຍາມບັດສາວຊິມເຈັບນີ້ ເຈົ້າກໍມາຫາລາວບໍ່? ມາຫາ. ມາເບິ່ງຢູ່ບໍ່? ໂດຍ. ບັດນ້ອງເດີມເຈັບ ເອື້ອຍຊິມມາຫານ້ອງເດີມ. ມາເບິ່ງມາແຍງ. ໂດຍ. ຄືສ່ຳວ່າແມ່ຜູ້ທີສອງຂອງເຈົ້າເລີຍ. ໂດຍ. ບັດນ້ອງເດີມ ບັດສາວຊິມນີ້ຄິດຫຍັງກັບນ້ອງເດີມ? ກໍຄິດສົງສານ ແບບລູກ ແບບ ແບບລູກແບບຫຼານເນາະ. ໂດຍ ແບບລູກແບບຫຼານ. ແນວງ່າຍໆກໍຄື ສາວຊິມກັບນ້ອງເດີມນີ້ ງ່າຍໆຄືພີ່ນ້ອງເລີຍພີ່ນ້ອງເອີຍ ແບບວ່າພີ່ນ້ອງກໍຄືພີ່ນ້ອງທາງຜົວສາວຊິມນະພີ່ນ້ອງເນາະ. ກໍຄືຜູ້ໃຫຍ່ເພິ່ນໃຫ້ມາຖາມເລື່ອງເຮືອນເລື່ອງຊານເນາະ ເພາະວ່າເຮືອນລາວນີ້ກະ ຫຼັງຄາກໍຄືທີ່ເຫັນ ຄືທີ່ລາວເວົ້ານັ້ນພີ່ນ້ອງເອີຍ. ແຕ່ລະເທື່ອບ່າວໂກ້ກໍມາຢູ່ເດ້ ມາເບິ່ງຕອນຝົນກໍມາຄືກັນ ທາງເຮືອນນ້ອງເດີມລາວກຳລັງເຮັດຕອນນັ້ນນະ ບ່າວໂກ້ກໍມາຢູ່ ແຕ່ວ່າເຮົາຊິຖ່າຍຫັ້ນບໍ່ໄດ້ພີ່ນ້ອງ ເພາະວ່າຟ້າເຫຼື້ອມ ຝົນຕົກ ລົມພາຍຸແຮງ ເຮົາກໍບໍ່ກ້າຖ່າຍພີ່ນ້ອງ ເຮົາກໍຢ້ານຄືກັນ. ສຳລັບເຮົາເອງນີ້ ຄືເຮົາຖ່າຍກັບກ້ອງນີ້ບໍ່ເປັນຫຍັງພີ່ນ້ອງນະ ສຳລັບເຮົາເອງນີ້ເຮົາຄິດວ່າ ແຕ່ຄືໃຈເຂົາເດ້ ໃຈເຂົາເອງຫັ້ນນະ ເຂົາຢ້ານ ສົມມຸດວ່າມີຫຍັງເດ້ ມີຫຍັງເກີດຂຶ້ນມາ ເຂົາຊິໂທດເຮົາພີ້ເດ້ ເຂົາວ່າມັນເປັນນຳເລື່ອງນຳເຮົານະ ແນວນັ້ນແນວນີ້ ສົມມຸດວ່າຟ້າລົງຟ້າຫຍັງຫັ້ນນະ ເຮົາກໍບໍ່ກ້າຖ່າຍ ເຮົາກໍເຫັນອົກເຫັນໃຈເຂົາຫັ້ນນະ ກໍເລີຍບໍ່ຖ່າຍພີ່ນ້ອງເນາະ. ບັດນີ້ກໍຄືເລື່ອງສາວຊິມລາວກໍວ່າ ລາວຂາດເຂີນຕອນນີ້ກໍມີມຸ້ງມີໝອນ ມີຜ້າຫົ່ມຜ້າແພນີ້ແຫຼະພີ່ນ້ອງເອີຍເນາະ ກໍຄືກະປຸກກະຕິກນ້ຳມີຫຍັງນີ້ລາວກໍຍັງຂາດເຂີນຢູ່ເນາະ ລາວກໍສ່ຳນັ້ນຕາມທີ່ເຮົາຖາມພີ່ນ້ອງເອີຍ. ໂອເຄ ຄລິບນີ້ກໍບໍ່ຢາກໃຫ້ຍືດໃຫ້ຍາວນະພີ່ນ້ອງເນາະ ຢ່າລືມຝາກກົດໄລກົດຕິດຕາມເດີພໍ່ແມ່ພີ່ນ້ອງເອີຍ. ບ່າວໂກ້ກັບບໍ່ໄດ້ມີຫຍັງມາໃຫ້ເພິ່ນພີ່ນ້ອງເອີຍ ມາຖາມໄຖ່ນີ້ແຫຼະ ເພາະວ່າທຳອິດກະບ່າວຕຽງທອງບໍ່ມາຖ່າຍແມ່ນບໍ່? ລາວເອົາຫຍັງມາໃຫ້ເຈົ້າແດ່? ເຄື່ອງ ໃນເຄື່ອງ ນົມເດັກນ້ອຍກັບອັນນັ້ນ ສັກລະ ລູກຊີ້ນ ລູກຊີ້ນ ໂດຍ ກັບເກືອ ໂດຍ ໂດຍ ເນາະ ກະຢູ່ຫັ້ນແຫຼະພີ່ນ້ອງ ບ່າວຕຽງທອງລາວໃຫ້ບ່າວໂກ້ເອົາມາຢູ່ ເພິ່ນມາໃໝ່ຢູ່ ບາງທຳອິດກະບ່າວໂກ້ວ່າຊິມາຖ່າຍ ພໍດີເຫັນບ່າວຕຽງທອງລາວມາກະຝາກນຳບ່າວຕຽງທອງເລີຍຊະ ໃຫ້ມາໃຫ້ບາດດຽວເລີຍ ກະບໍ່ເປັນຫຍັງພີ່ນ້ອງເນາະ. ໂອເຄ ຄລິບນີ້ກະຢ່າລືມຝາກກົດໄລກົດຕິດຕາມເດີພໍ່ແມ່ພີ່ນ້ອງເນາະ. ຂໍໃຫ້ຜູ້ໃຫຍ່ໃຈບຸນ ຫຼືວ່າຜູ້ໃຫຍ່ໃຈສັດທາ ໃຫ້ຢູ່ດີມີຄວາມສຸກ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເນາະ ໃຫ້ເພິ່ນຮັ່ງເພິ່ນມີ ໃຫ້ເພິ່ນລ່ຳເພິ່ນລວຍເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ ໃຫ້ໄດ້ດັ່ງສົມປາດຖະໜາເນາະ. ໂອເຄ ນີ້ກໍບ່າວໂກ້ຂໍລາໄປກ່ອນເດີພໍ່ແມ່ພີ່ນ້ອງ ສາທຸ. ໂອເຄ ບາຍບາຍ.